ສະບາຍດີ ສະບາຍດີ ມື້ນີ້ມາເຮັດແກງກະຫຼີ່ ເຫັນໝາກເຜັດອັນມີຫຼາກຫຼາຍສີສັນ ເອົາອັນເຄີຣີຂອງນິດທະຍາມາໃສ່ ອັນ ຂ້ອຍກໍອໍອັນນ້ຳແກງເຜັດກັບອັນໝາກພ້າວ ເອາະໃຫ້ມັນຂຶ້ນໜ້ອຍໜຶ່ງ ແລ້ວຂ້ອຍກໍເອົາອັນໄກ່ມາໃສ່ ໄກ່ມາໃສ່ ຂ້ອຍກໍຄົນໃຫ້ມັນທົ່ວໆກັນ ໃຫ້ມັນເຂົ້າເນື້ອເຂົ້າໜັງກັບໄກ່ຫັ້ນ ອັນ ແລ້ວແຕ່ຜູ້ໃດຊິເຮັດແບບໃດເນາະ ອັນນີ້ແມ່ນວິທີຂ້ອຍເຮັດວ່າຊັ້ນຊະ ແລ້ວຂ້ອຍກໍເອົາຝາປິດມ້ຽນອົບໃຫ້ມັນໄກ່ສຸກ ໄກ່ສຸກລຽບຮ້ອຍແລ້ວ ຂ້ອຍກໍມາເອົາຜັກມາໃສ່ນະ ເອົາຜັກມາໃສ່ ຄົນໃຫ້ມັນເຂົ້າກັນ ແລ້ວກໍອ້ອມໄວ້ໃຫ້ມັນດ່າງ ໃຫ້ມັນສຸກ ມັນຝຣັ່ງໃຫ້ມັນສຸກ ຄັນມັນຝຣັ່ງສຸກແລ້ວກໍແປວ່າມັນສຸກ ເພາະວ່າພວກບັກເຜັດຜັກບົ່ວຫັ້ນ ເຮົາບໍ່ຕ້ອງໃຫ້ມັນສຸກຫຼາຍກໍໄດ້ເດ້. ອັນ ປະມານນີ້ ແລ້ວຂ້ອຍກໍມາເອົານ້ຳກະທິທີ່ວ່າຂ້ອຍເຫຼືອໄວ້ ຂ້ອຍແບ່ງໄວ້ເຄິ່ງໜຶ່ງວ່າຊັ້ນຊະ ເຄິ່ງໜຶ່ງຂ້ອຍຊິມາເອາະໜ້າ ເຄິ່ງໜຶ່ງຂ້ອຍຊິມາເອົາໄວ້ບັດຕອນສຸດທ້າຍມາປຸງລົດປຸງຫຍັງ ແຊບບໍ່ແຊບກໍມາເອົາຕອນນີ້ແຫຼະພວກເຈົ້າ ອັນ ໃສ່ກະທິເຂົ້າໄປແລ້ວມັນກໍຄືວ່າມັນແຊບເນາະ ເຮັດຫຍັງຄືກັນ ຂ້າເອົາໃສ່ກະທິແລ້ວຄືວ່າແຊບໝົດ ບາງອັນຂ້ອຍກໍໃສ່ ບາງອັນຂ້ອຍກໍບໍ່ໃສ່ ແລ້ວແຕ່ວ່າອາຫານອັນໃດ ອັນ ກໍໄດ້ປະມານນີ້ ແກງກະຫຼີ່ ກະຫຼີ່ໄກ່ ໃສ່ມັນຝຣັ່ງ ຜັກໝາກເຜັດໃຫຍ່ ກິນໃສ່ເຂົ້າປຸ້ນກໍໄດ້ ກິນໃສ່ເຂົ້າກໍໄດ້.